ສະຫວັດດີຄ່ະ ຢູ່ກັບສາວອ່ອນບ້ານນາຄືເກົ່າຄືເດີມ. ເພີ່ມເຕີມຄືພາມາຊົມບັນຍາກາດຂ້າງບ້ານພີ່ສາວເນາະຄ່ະເນາະ ບ້ານສວນ ວ່າເພິ່ນມີອີ່ຫຍັງ ຊົມໄປຕາມໆກັນນະຄະ ຊົມໄປຕາມໆກັນຄ່ະ. ບັນຍາກາດດີຫຼາຍພີ່ນ້ອງເຮົາ. ເບິ່ງໜ້າບ້ານເພິ່ນ ອັນນີ້ກໍຈະເປັນມະມ່ວງ ມະມ່ວງໜ້າບ້ານເພິ່ນ ບັນຍາກາດດີໆ. ມະມ່ວງເພິ່ນກໍສອຍໄປແລ້ວລະ ເພິ່ນສອຍໄປຫຼາຍແລ້ວ ເຫຼືອຢູ່ບໍ່ເທົ່າໃດຫັ້ນເດ ມະມ່ວງ. ບັນຍາກາດຂ້າງບ້ານເພິ່ນ ຂ້າງບ້ານພີ່ສາວ ບ້ານສວນເດີຄ່ະເດີ ບ້ານສວນ ໃນບ້ານເພິ່ນ ເພິ່ນປູກໄວ້ເບິດ ສະເດົາກໍມີ ມີຫຼາຍສິ່ງຫຼາຍຢ່າງ. ອັນນີ້ຄືບ້ານນາເຮົາເນາະ ເພິ່ນຢູ່ນາ ຕົ້ນສະເດົາ ເບິ່ງເດີລະ ໜ້າບ້ານເພິ່ນ. ໂອ້ ອັນນີ້ເພິ່ນປູກເຮັດຮົ່ມນີ້ແຫຼະເນາະ ຕົ້ນນີ້ຫຍັງເນາະນີ້ ເພິ່ນບໍ່ຢູ່ ເພິ່ນຢູ່ອີກພຸ້ນ ພຸ້ນ ນັ່ງຊຸມກັນຢູ່ພຸ້ນ ອີກຫຼັງໜຶ່ງເປັນບ້ານຫຼານ. ເຫັນບໍ່ ປູກໄມ້ດອກໄມ້ປະດັບ ໄມ້ດອກໄມ້ຕອນ ສຽງເຂົາເຈົ້າຊຸມກັນ ໝວດພີ່ສາວນັ້ນນະ ເພິ່ນຊຸມກັນ ເພິ່ນປູກໄວ້ ສວຍງາມເດ້ ຂ້າງບ້ານເພິ່ນນະ ຂ້າງບ້ານເພິ່ນ. ບັນຍາກາດ ເພິ່ນມາຢູ່ສວນ ເພິ່ນປູກໄວ້ ງາມຫຼາຍພີ່ນ້ອງເຮົາ ເອົາແບບບ້ານໆມາໃຫ້ເບິ່ງເນາະ. ນີ້ແມ່ນຕົ້ນອີ່ຫຍັງນະ ມາງາມແທ້ພີ່ນ້ອງເຮົາ. ຕົ້ນອະໄລມາສວຍແທ້. ພຸ້ນ ຊຸມກັນຢູ່ພຸ້ນ ບັນຍາກາດດີຍາມແລງເລີຍ ໄມ້ດອກໄມ້ປະດັບ ສວຍງາມມາກເລີຍ ມີຫຼາກຫຼາຍຊະນິດ ຂ້າງບ້ານລາວ ສະອອນແດ່ນະ ສະອອນອັນໃດ ສະອອນອັນນີ້ລະນະ ນ້ຳເພິ່ນກໍອາບຢູ່ນີ້ລະ ເຫັນບໍ່ ນ້ຳຕາກແດດ ໃຊ້ນ້ຳບາດານ ໃຊ້ນ້ຳບາດານ ເບ້. ບັນຍາກາດ ບັນຍາກາດດີບໍ່ພີ່ນ້ອງ? ບັນຍາກາດຂ້າງບ້ານດີມາກເລີຍ. ເບິ່ງສະເດົາເພິ່ນ ສະເດົາ ເບິດດອກແລ້ວລະ ເບິດດອກສະເດົາລະ ໄດ້ກິນຍອດແລ້ວບັດນີ້. ດ້ານໜ້າບ້ານ ປູກມະນາວໄວ້. ມີໂອ່ງແດງ ມີປູກອັນນີ້ໃສ່ທໍ່ ໃຫ້ເບິ່ງດູພີ່ນ້ອງ. ໂອ້ຍ ແດດຫຼາຍເນາະ. ເພິ່ນກາໃສ່ອັນທໍ່. ຂ້າງບ້ານເພິ່ນເນາະ ຂ້າງບ້ານພີ່ສາວ. ມາຫຼັງບ້ານ ມາຫຼັງບ້ານກໍຈະເປັນລັກສະນະນີ້. ລົກໄກ່ ຄອກໝູເກົ່າ. ບັນຍາກາດດີດີ ເຢັນດີ. ສາວອ່ອນບ້ານນາມາຖ່າຍທຳຍາມແລງເນາະ ຍາມແລງ. ບັນຍາກາດດີ. ຖ້າຍາມໜໍ່ໄມ້ກໍບໍ່ອຶດໜໍ່ໄມ້ກິນເດີພີ່ນ້ອງນະ ເນຍ. ບໍ່ອຶດໜໍ່ໄມ້ກິນ. ເບິ່ງດູບັນຍາກາດຍາມແລງທີ່ບ້ານສວນພີ່ສາວ. ຂອບຄຸນນະຄະທີ່ຮັບຊົມ. ຄລິບນີ້ກໍບໍ່ມີຫຍັງຫຼາຍ, ຊົມບໍລິເວນບ້ານພີ່ສາວ, ຊົມບັນຍາກາດ.